ສຳລັບວິທີການຈັດສະຕັອກພວກອາຫານ ຫຼືວ່າເຄື່ອງດື່ມເນາະ, ແຕ່ສ່ວນຫຼາຍເປັນຮ້ານອາຫານຈະຈັດສະຕັອກແຕ່ຈຳພວກເຄື່ອງດື່ມກັບເຄື່ອງສຳເລັດຮູບ. ວິທີການເລີ່ມຕົ້ນເລີຍກໍຄື ຖ້າສົມມຸດວ່າເຮົາເຂົ້າມາແລ້ວ ເຮົາຈະມາທຳການຈັດຊື້ເລີຍ ແລ້ວກໍເພີ່ມການຈັດຊື້ເນາະ. ເຮົາມາເຊັກເບິ່ງວັດຖຸດິບເຮົາຈະບໍ່ມີຫຍັງເທື່ອ ເຫັນບໍ່? ແຕ່ວ່າລາຍການອາຫານເຮົານີ້ ເຄື່ອງດື່ມເຮົານີ້ມັນມີແລ້ວ. ເຮົາມາເຊັກເບິ່ງລາຍການເຄື່ອງດື່ມເນາະ, ເມນູອາຫານ ເມນູອາຫານ ເລືອກໝວດໝູ່ເຄື່ອງດື່ມເບິ່ງເນາະ. ເຄື່ອງດື່ມ ເຫັນບໍ່? ເຄື່ອງດື່ມກໍຈະມີເບຍລາວ, ນ້ຳດື່ມ, ເປັບຊີເນາະ. ລອງແກ້ໄຂເບິ່ງ. ສັງເກດວ່າຕອນທີ່ເຮົາເພີ່ມລາຍການເຄື່ອງດື່ມມານີ້ ເຮົາຍັງບໍ່ໄດ້ມີການເພີ່ມພວກວັດຖຸດິບ ແມ່ນບໍ່? ນີ້ ໃນວັດຖຸດິບເຮົາບໍ່ໄດ້ມີ ບໍ່ໄດ້ເລືອກ ແມ່ນບໍ່? ເພາະວັດຖຸດິບຂອງອັນ ຄືນີ້ເປັນເປັບຊີເນາະ, ວັດຖຸດິບຂອງມັນເຮົາບໍ່ໄດ້ສ້າງໄວ້ໃຫ້ເທື່ອນີ້ ເຮົາເຂົ້າມາເລືອກມັນກໍບໍ່ໄດ້. ສະນັ້ນ ກ່ອນທີ່ເຮົາຈະຈັດສະຕັອກພວກເຄື່ອງດື່ມ ຫຼືວ່າອາຫານສຳເລັດຮູບ ເຮົາຕ້ອງໄປທຳການເພີ່ມພວກວັດຖຸດິບສາກ່ອນເນາະ. ເຮົາເຂົ້າມາຢູ່ບ່ອນລາຍການເຄື່ອງດື່ມ ແລ້ວກະລາຍການວັດຖຸດິບ, ຖ້າວ່າມີແລ້ວກໍມາເບິ່ງນີ້, ຖ້າບໍ່ມີກົດເພີ່ມເລີຍ. ໂອເຄເນາະ, ຂັ້ນຕອນຕອນແລກເຮົາກໍຕ້ອງມາເພີ່ມນີ້ ວັດຖຸດິບໃຫ້ມັນກ່ອນ, ກໍຄືເພີ່ມວັດຖຸດິບ ລາຍການວັດຖຸດິບເນາະ, ແລ້ວກະໝວດໝູ່ວັດຖຸດິບ ແລ້ວກະມີໜ່ວຍນັບ. ເຮົາຈະຕ້ອງມາເພີ່ມໝວດໝູ່ ເພີ່ມໜ່ວຍນັບໃຫ້ກັບວັດຖຸດິບນີ້ສາກ່ອນເນາະ. ດຽວສ້າງໝວດໝູ່ຂຶ້ນມາກ່ອນ. ເຮົາເຂົ້າໄປເພີ່ມໝວດໝູ່ວັດຖຸດິບ, ເພີ່ມໝວດໝູ່ ເອົາເປັນເຄື່ອງດື່ມເນາະ, ແລ້ວກະເປັນອາຫານ. ໂອເຄ ໝວດໝູ່ສອງລາຍການແລ້ວເນາະ. ອັນນີ້ໜ່ວຍນັບວັດຖຸດິບນີ້ກໍຄື ເຄື່ອງດື່ມເຮົາຈະນັບເປັນແບບໃດ? ເປັນແກ້ວ. ເປັນອັນ ເປັນຖົງ. ສົມມຸດກໍລະນີວ່າມີຂະໜົມມີຫຍັງເນາະ ເປັນຖົງ. ສົມມຸດມີປະມານນີ້ເນາະ. ອັນນີ້ເຮົາເພີ່ມໝວດໝູ່ວັດຖຸດິບ ແລ້ວກະໜ່ວຍນັບວັດຖຸດິບຮຽບຮ້ອຍແລ້ວ. ບັດນີ້ເຮົາກໍມາເພີ່ມວັດຖຸດິບຕົວນີ້ເນາະ. ໂອເຄ ເຮົາກໍໃສ່ຊື່ໄປເປັນເບຍລາວແກ້ວໃຫຍ່ເນາະ, ແລ້ວກໍໝວດໝູ່ກໍເປັນເຄື່ອງດື່ມ. ເລືອກໜ່ວຍນັບກໍຈະເປັນແກ້ວເນາະ. ຕົວນີ້ເຮົາກໍຈະ ເວລາເຮົາຂາຍ ເຮົາກໍຂາຍເປັນແກ້ວ. ອັນນີ້ກໍໃສ່ເປັນໜຶ່ງເນາະ. ແລ້ວກະລາຄາຊື້ມາເທົ່າໃດ? ສົມມຸດວ່າແກ້ວ 18,000 ກໍຂຽນ 18,000. ລາຄາຕໍ່ໜ່ວຍເທົ່ານີ້ເນາະ. ຈຳນວນແຈ້ງເຕືອນ ຢ່າໃຫ້ມັນແຈ້ງເຕືອນໜຶ່ງລະໜ້ອຍຫຼາຍສ່ຳໃດກໍໃສ່ໄປເນາະ. ສົມມຸດວ່າຍັງເຫຼືອ 20 ແກ້ວ ໃຫ້ມັນແຈ້ງເຕືອນ ສົມມຸດວ່າຍັງເຫຼືອ 100 ແກ້ວ. ກົດຕົກລົງ. ນີ້ເຮົາກໍໄດ້ວັດຖຸດິບຂຶ້ນມາຕົວໜຶ່ງແລ້ວ. ບາດນີ້ກໍລະນີວ່າເຮົາໄດ້ວັດຖຸດິບຂອງອັນເບຍແລ້ວເນາະ, ຖ້າມີເຄື່ອງດື່ມຕົວອື່ນ ເຮົາກໍໄປເພີ່ມວັດຖຸດິບຂອງຕົວອື່ນຂຶ້ນມາ, ເປັບຊີ ເຄື່ອງດື່ມຫຍັງກໍເພີ່ມຂຶ້ນມາໝົດນີ້ສາກ່ອນເນາະ. ແລ້ວບາດນີ້ເວລາເຮົາມີວັດຖຸດິບແລ້ວ ລາຍການອາຫານເຮົາກໍມີແລ້ວເນາະ, ເຮົາກໍມີແຕ່ວ່າໄປທຳການຈັດຊື້ນີ້. ກ່ອນທີ່ເຮົາຈະໄປທຳການຈັດຊື້ເນາະ ເຮົາມາເບິ່ງລາຍການອາຫານກ່ອນນະ. ຢ່າລືມວ່າອັນນີ້ເບຍລາວແກ້ວໃຫຍ່ເປັນວັດຖຸດິບຂອງເບຍລາວ. ເຮົາກໍໄປເບິ່ງລາຍການອາຫານເຮົາ, ເມນູອາຫານ. ກໍມາເບິ່ງເບຍລາວເນາະ, ຕົວຢ່າງເບຍລາວຕົວນີ້ເນາະ. ເຮົາກໍມາແກ້ໄຂ, ສັງເກດເບິ່ງວ່າເວລາທີ່ເຮົາເພີ່ມລາຍການອາຫານເຂົ້າມາ ແຕ່ລະເມນູເຮົາຈະມີບ່ອນໃຫ້ເລືອກວັດຖຸດິບແມ່ນບໍ່? ແຕ່ຕອນແລກທີ່ເຮົາເພີ່ມ ເຮົາຍັງບໍ່ໄດ້ເລືອກ ເພາະວ່າເຮົາບໍ່ໄດ້ໄປເພີ່ມວັດຖຸດິບໄວ້ເທື່ອ. ເຮົາເຂົ້າມາເລືອກວ່າຈະມີເບຍລາວແກ້ວໃຫຍ່ ເພາະວ່າເມື່ອກີ້ເຮົາເພີ່ມລາຍການວັດຖຸດິບ ໂຕລາຍການວັດຖຸດິບເມື່ອກີ້ນີ້ເນາະ ເຮົາເພີ່ມເປັນເບຍລາວ ນີ້ ເຮົາເພີ່ມເປັນເບຍລາວ ແລ້ວບາດນີ້ວັດຖຸດິບຂອງເບຍລາວມັນກໍຈະຂຶ້ນມາຢູ່ນີ້ ເຫັນບໍ່? ເຮົາກໍເພີ່ມເຂົ້າມາ ນີ້ ຄ່າໃຊ້ຈ່າຍ ອັນນີ້ເປັນລາຍຈ່າຍເນາະ ຂອງວັດຖຸດິບ ແມ່ນບໍ່? ຕົວນີ້ເຮົາກໍໃສ່ເປັນໜຶ່ງເນາະ ແລ້ວເຮົາກໍກົດຕົກລົງ ກໍຄືເຮົາຕັ້ງຄ່າອັນວັດຖຸດິບໃຫ້ເບຍລາວແລ້ວເນາະ. ບາດນີ້ເຮົາກໍໄປຈັດຊື້ ບາດນີ້ເພີ່ມການຈັດຊື້ ເຮົາເຂົ້າມາເລືອກວັດຖຸດິບເບຍລາວ ເຫັນບໍ່? ນີ້ເຮົາຈະຊື້ຈຳນວນ ເຂົ້າມາຈຳນວນ 1000 ແກ້ວຊະເນາະ. ອັນນີ້ຜູ້ສະໜອງສິນຄ້າ ຖ້າເນາະ ເຮົາກໍໃສ່ເປັນບໍລິສັດເບຍລາວເນາະ. ໃສ່ຊື່ບໍລິສັດ ແລ້ວກໍເບີໂທໄປ ເບີໂທຢູ່ພີ້. ອັນນີ້ຊື່ຜູ້ຕິດຕໍ່ໃສ່ຫຍັງກໍໃສ່ໄປເນາະ ກົດຕົກລົງ ແລ້ວກໍໃສ່ຈຳນວນ ແມ່ນບໍ່ ກໍລວມເປັນເງິນ ອັນນີ້ເຮົາຈ່າຍແລ້ວ ແລ້ວກໍຊຳລະດ້ວຍອັນນີ້ ກົດຕົກລົງ. ນີ້ ສັງເກດເບິ່ງ ບາດນີ້ເຮົາມາເຊັກສະຕັອກເນາະ ເຊັກສະຕັອກ ເຫັນບໍ່? ເບຍລາວກໍຈະມີ 1000 ແກ້ວ ເຫັນບໍ່? ຍອດສະຕັອກແຈ້ງເຕືອນ ຖ້າຍັງເຫຼືອ 100 ແລ້ວມັນກໍຈະແຈ້ງເຕືອນ. ບາດນີ້ກໍລະນີວ່າເຮົາໄປຂາຍເນາະ ເບຍລາວມັນກໍຈະຕັດສະຕັອກເອງ. ສົມມຸດວ່າເຮົາໄປທຳການຂາຍ ເບຍລາວ ຂາຍໄປປະມານ ທີ່ມີ 1000 ເນາະ ບາດນີ້ຂາຍໄປສອງ ແລ້ວກະທຳການອໍເດີ. ໂອເຄ ດຽວເຮົາຈະມາເກັບເງິນບາດນີ້ເນາະ. ຕົກລົງ ໂອເຄ ບາດນີ້ໄປເຊັກສະຕັອກຄືນ ເຫັນບໍ່? ຂາຍໄປສອງແກ້ວແລ້ວ ສະນັ້ນເຮົາຕ້ອງໄດ້ໄປເພີ່ມວັດຖຸດິບໃຫ້ກັບລາຍການເຄື່ອງດື່ມເຮົາສາກ່ອນ ແລ້ວກໍໄປຕັ້ງຄ່າລາຍການເຄື່ອງດື່ມໃຫ້ລິງກັບວັດຖຸດິບ ແລ້ວກໍຈຶ່ງໄປທຳການຈັດຊື້.